ນີ້ຄືຮູບມັງກອນ ຮູບມັງກອນທີ່ພໍ່ແມ່ພີ່ນ້ອງຊາວພຸດທັງຫຼາຍໃຫ້ຄວາມເຊື່ອສັດທາວ່າໃຫ້ໂຊກໃຫ້ລາບ ເປັນໄມ້ ແຕ່ວ່າມີຄວາມຍາວປະມານ 10 ກວ່າແມັດ ເປັນຮູບມັງກອນ ຫຼືວ່າເປັນຮູບພະຍານາກ ກໍຈະປະມານນີ້ ເປັນທ່ອນໄມ້ ເປັນທ່ອນໄມ້. ເບິ່ງທາງຫົວເປັນຮູບມັງກອນ ຫຼືວ່າພະຍານາກ ຕາມຄວາມເຊື່ອຂອງຊາວພຸດ ຫຼືວ່າຂອງຄົນຢູ່ໃນສັງຄົມ. ຈະມີອອກຕົນຍາດໂຍມ ມີພໍ່ແມ່ພີ່ນ້ອງມາສັກກາລະບູຊານົບໄຫວ້ ບໍ່ໄດ້ລົບຫຼູ່ເດີ ຂໍອະໄພ ບໍ່ໄດ້ລົບຫຼູ່ ແຕ່ຂໍບັນທຶກເປັນພາບວິດີໂອ. ເປັນພາບມັງກອນ ເຊິ່ງເປັນທ່ອນໄມ້ຍາວພໍສົມຄວນ 10 ກວ່າແມັດ. ຂໍໃຫ້ຜູ້ທີ່ໄດ້ເບິ່ງໄດ້ຊົມ ຈົ່ງມີຄວາມສຸກຄວາມສຳລານ ປາດຖະໜາສິ່ງໃດທີ່ຊອບທຳ ຂໍໃຫ້ໄດ້ດັ່ງໃຈຫວັງເດີ.